ສະບາຍດີໝົດທຸກຄົນ ມາອີກແລ້ວ. ມື້ນີ້ກໍຈະມາພາເອົາເນັດ 500 ເມັກແບບມາໃຊ້ກັນແບບຟຣີໆເລີຍ ກັບອັນແອັບຂອງ My Unitel ເນາະ. ເອົ້າ ເພິ່ນກໍຊ່າງໃຈດີຫຼາຍ ສະໝັກປຸບນີ້ຮັບປັບໂລດເນາະ. ແຕ່ວ່າເບີໜຶ່ງນີ້ກໍເຮັດໄດ້ເທື່ອດຽວເນາະ ແລ້ວກໍຈະເຮັດບໍ່ໄດ້ອີກເລີຍ. ເພາະວ່າກະ ຕົວເອງກໍເຄີຍເຮັດມາລະ ອັນນີ້ມັນເປັນເບີໃໝ່ ແລ້ວກໍຢາກມາແນະນຳວິທີເຮັດ. ບາງຄົນກໍວ່າເຮັດບໍ່ທັນໄດ້ ມື້ຊັ້ນມື້ນີ້ລະລອງມາເຮັດໄປພ້ອມກັນເບິ່ງເນາະ. ກ່ອນອື່ນກໍໃຫ້ໂຫຼດແອັບ My Unitel ມາກ່ອນເນາະ ໂຫຼດຢູ່ໃນ Play Store ຫັ້ນແຫຼະ. ຫຼັງຈາກທີ່ໂຫຼດຕິດຕັ້ງລຽບຮ້ອຍແລ້ວເນາະ ໃຫ້ເຂົ້າມາແອັບເລີຍ. ເມື່ອເຂົ້າມາໜ້າຕາແອັບກໍຈະເປັນປະມານນີ້ເນາະ. ຖ້າຫາກວ່າໃຫ້ທີ່ເປີດມາແລ້ວບໍ່ເປັນແນວນີ້ ກໍຈະບໍ່ແມ່ນແອັບນີ້ເນາະ. ແລ້ວເຮົາເຂົ້າມາບ່ອນນີ້ເນາະ ໃຫ້ເຮົາກົດເຂົ້າບ່ອນວ່າລົງທະບຽນນີ້ ກົດເຂົ້າໄປ. ຈາກນັ້ນໃຫ້ໃສ່ເບີໂທລະສັບຂອງເຮົາເນາະ. ຈະຂໍປິດເບີໄວ້ເນາະ ເພື່ອເປັນການປອດໄພ. ຖ້າຫາກວ່າໃສ່ເບີແລ້ວ ໃຫ້ເຮົາໃສ່ລະຫັດ. ລະຫັດນີ້ເຮົາຈະໃສ່ແບບໃດກໍໄດ້ເນາະ. ເຮົາກໍຈະປິດລະຫັດໄວ້ເນາະ ເພື່ອຄວາມປອດໄພ. ວ່າລະຫັດບໍ່ຕົງກັນ ໃສ່ໃໝ່ກໍໄດ້ເນາະ. ເມື່ອໃສ່ລະຫັດເປັນທີ່ຮຽບຮ້ອຍ ໃຫ້ເຮົາຈື່ລະຫັດນີ້ໄວ້ເນາະ ແລ້ວໃຫ້ກົດລົງທະບຽນເລີຍ. ມັນອາດຈະເປັນລະຫັດທີ່ວ່າງ່າຍເນາະ ດຽວໃສ່ໃໝ່. ໃສ່ແບບໃດກໍໄດ້ເນາະ ແຕ່ວ່າພະຍາຍາມໃຫ້ໃສ່ເປັນຕົວເລກກັບເປັນຕົວອັກຂະລະ ແລ້ວກະໂຕໜັງສືສັບກັນເນາະ ມັນຈັ່ງໃຫ້ຜ່ານ. ກົດລົງທະບຽນອີກ ແລ້ວລໍຖ້າແປັບໜຶ່ງ ມັນຈະສົ່ງລະຫັດມາໃຫ້. ມັນສົ່ງລະຫັດມາໃຫ້ເຮົາເອົາລະຫັດຕົວທີ່ມັນສົ່ງມາໃຫ້ນັ້ນເນາະ ໃສ່ເຂົ້າໄປບ່ອນນີ້. ໃສ່ລະຫັດຮຽບຮ້ອຍ ກົດທຳການເຄື່ອນໄຫວ. ການລົງທະບຽນສຳເລັດ. ເມື່ອກີ້ເບິ່ງບໍ່ທັນ. ມັນຈະກັບມາໜ້າຫຼັກນີ້ຄືນເນາະ ໃຫ້ເຮົາໃສ່ເບີຂອງເຮົາ ແລ້ວກະລະຫັດຕົວເມື່ອກີ້ນີ້. ອາດຈະມີສຽງລົບກວນ ເປັນສຽງລົດ ອັນໃດມາຟົດປານນີ້ວະ? ໃສ່ລະຫັດ ໃສ່ເບີຮຽບຮ້ອຍ ກົດເຂົ້າສູ່ລະບົບເລີຍນະ. ມັນກໍຈະເຂົ້າມາ ມັນກໍຈະເປັນແບບນີ້ເນາະ. ມັນຈະສົ່ງຂໍ້ຄວາມແນວນີ້ມາໃຫ້ເຮົານີ້. ທ່ານໄດ້ຮັບ Data Bonus 500 ເມກເນາະ ຈາກການດາວໂຫຼດ ແລ້ວກໍລົງທະບຽນ. ຖືວ່າສຳເລັດເນາະ. ນີ້ມັນຈະສົ່ງຂໍ້ຄວາມມາແບບນີ້ນີ້ ນີ້ໆໆ. ອັນນີ້ຈະເປັນ ເນີ້ຍ ທ່ານໄດ້ຮັບ Data Bonus 500 ເມກ ຈາກການດາວໂຫຼດ ແລະ ລົງທະບຽນນຳໃຊ້ແອັບພລິເຄຊັນ My Unitel. ໂອເຄ ການຮັບດາຕ້າແບບຟຣີໆເນາະ ໂດຍການລົງທະບຽນແອັບ My Unitel ກໍຖືວ່າໝົດເນາະ. ຖ້າຫາກວ່າໃຜຍັງເຮັດບໍ່ທັນໄດ້ ຫຼືວ່າລົງທະບຽນຍັງບໍ່ໄດ້ ບໍ່ເຂົ້າໃຈໃດກໍລອງຄອມເມັນໄວ້. ຖ້າຫາກໃຜເຮັດໄດ້ກໍຄອມເມັນບອກກັນເນາະ. ຂໍຂອບໃຈທີ່ຕິດຕາມຮັບເບິ່ງຈົນຈົບຄລິບເນາະ ແລ້ວກະຖ້າຫາກເປັນປະໂຫຍດກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ. ຂໍຂອບໃຈ.